ຊຸມເຮົາມາກ່ອນພີ່ນ້ອງ ເຄື່ອນສົບອອກມາປ່າຊ້າ ແລ້ວກະເຮົາເອົາຍາຄູຍາພໍ່ມາເນາະ. ສົບມານຳຫຼັງ ເພາະວ່າຍາຄູກັບຍາພໍ່ ຈວດນ້ອຍແມ່ຂາວມາຮອດກ່ອນ. ທາງແຕ່ເກົ່າຫ້ອງບໍ່ທັນໄດ້ ພວກເຂົາສຳເລັດລົດໄປຄັນດຽວໄດ້. ໂອ້ຍ ເປັນກໍເລີຍໄປເຫັນຢູ່ບ້ານນາພັດບໍ່ມີທາງເລີຍ ຍາມດຳນາ ຍາມກ່ຽວເຂົ້າ ພາເຂົ້າລູກໂຄດໄປ ບ້ານນາເມືອງອັນ ເມືອງໂຊນ ນາໃຜບໍ່ຈັກມັນບໍ່ ເອົ້າ ເຈົ້າໃຜກໍບໍ່ຈົ່ງເດ້ ທາງບັນຫາ ມັນຫ້າມ ບ້ານຫຼັກ 11 ນີ້ກໍຈະເບິ່ງກວ່າ ຄັນເສຍຍາມກ່ຽວເຂົ້າ ເວນເຂົາ ມັນກໍຍາມກ່ຽວເຂົ້າ ທຸກຄົນວ່າໄປປົງເງິນລຸງຊຸຍຢູ່ບ້ານນາ ເຂົາກໍດຳນາແລ້ວ ທີ່ບໍ່ມີ ຖາມເຂົາວ່າໃຜກໍບໍ່ຢາກຈົ່ງ ໃຜກໍບໍ່ຢາກຈົ່ງ ພາເອົາໂລດ ເພິ່ນມັກແນວນັ້ນ ທໍລະມານ ແມ່ນລະ ຈົວບວດໃໝ່ກັບແມ່ຂາວລະ ຈູງ ບວດຈູງໜ້າໄຟວ່າຊັ້ນຊະ ຈູງແລ້ວ ແລ້ວກະເຜົາສົບແລ້ວ ແລ້ວກະສິກ ລູກຊາຍເປັນຜູ້ຖືຮູບ ຮູບພໍ່ ຕະກີ້ວ່າບໍ່ຢາກບວດ ເຮົາເລີຍໃຫ້ບວດອັນຈູງພໍ່ຂຶ້ນສະຫວັນ. ຫ້ອຍ ຫົວກັນ ຫົວທາງຕາເວັນຕົກເລີຍ ໄຖນາແລ້ງບໍ່? ຜູ້ຍິງໜຶ້ງເຂົ້າຍາມມື້ເຊົ້າ ແມ່ນລະ. ໃຊ່ບໍ່ ຄົນມາບໍ່? ມີວິທີເນາະ ວິທີທາງສາສະໜານີ້ແຫຼະ ເຂົາເຈົ້າເອົາ. ເຫັນຄົນເລີຍ ເພິ່ນມາເອົາເອງໄດ້ ປົກກະຕິເພິ່ນຊິມາເທດເອົາເອງ ບໍ່ໄດ້ອູ້ນະ. ເດັ່ນນະ ເພິ່ນເທດ ເພິ່ນກໍຈັບເອົາໄວ້ມັນ ມົນໃຜວ່າ. ພໍຫຼວງພໍ່ອັນນັ້ນແລ້ວ ແລ້ວກະພໍ່ແມ່ປະຊາ ຜູ້ມາຮ່ວມງານມາວາງບາດ ກະຖືວ່າຈົບ. ເອົາ ໂຈບັນໄມ້ມານີ້ ໂຈບັນໄມ້ມາ ໂຈບັນໄມ້ມາ ບັນໄມ້. ອ້າວ ສຸດທ້າຍເຫຼືອແຕ່ໄພ້ບາດນີ້ ກັບສາວຈ້ອຍ. ສາວຈ້ອຍກັບໄພ້ຄືກັນເດ້ນະ. ເຮີ ສົນໃຈເອເລ. ສະບາຍດີທ່ານຜູ້ຊົມ. ເຮັດວຽກຊ່ອຍກັນພີ່ນ້ອງ. ແຕ່ບ້ານເຮົານີ້ບໍ່ ເຂົາປ່ອຍໃຫ້ໄພ້ແລ້ວເນາະ. ອ້າວ ຂອບອົກຂອບໃຈຫຼາຍ ໆ ສາທຸບຸນ. ຢູ່ດີມີແຮງ ຜູ້ມາເຮັດວຽກຊ່ວຍກໍໄດ້. ມີແຕ່ມັນໄດ້ເຮັດຍ້ອນແບບພະນັກງານ ງານແຈກເຂົ້າງານສົບ ໄປແຕ່ລະມື້ສຸດໆ. ຈັກໜ້ອຍໄປສົ່ງຍາຄູແລ້ວຊິອອກໄປພຸ້ນ ໄປເບິ່ງອັນນັ້ນ ກໍຊິກັບມາ. ໂອ້ຍ ຢ່າໄປເຫິງເລີຍ ເຂົາຢາກເມືອໄດ໋. ບໍ່ໄດ້ເຫິງດອກ ເມືອກໍຊິ ແມ່ດີແທັກກໍຂຶ້ນມາກັບປ້າແດ່ ເຂົາ ນ້ອງແຄດ ແລ້ວກໍໃຜອີກ? ຮະ ສາວເອື້ອຍເນາະ. ບ້ານເຮົາລະມີອັນເອື້ອຍໂຊນ ເຈ້ລັງ ແລ້ວກໍຄູດາວ. ເພິ່ນກໍຂຶ້ນມາ ຄົນຮູ້ຈັກກັນພີ່ນ້ອງ. ບໍ່ທັນໄດ້ເມືອເດ້ຫັ້ນກໍໄດ້ ເຂົາກໍໄດ້ ຢູ່ພຸ້ນ ນັ່ງຢູ່ ຢູ່ພຸ້ນແຫຼະ ສາມສີ່ຄົນ. ຊິເມືອມື້ນີ້ບໍ່ຊຸມເຈົ້ານະ? ມື້ອື່ນຈັ່ງຊິມາເວົ້າວຽກ ຈັ່ງຊິມານະ. ມື້ນີ້ກໍຈະຢູ່ຄ່ຳກໍບໍ່ໄດ້ ເມືອກ່ອນ. ເອົາ ໂອ້ ຂອບໃຈສາວຈ້ອຍກໍໄດ້ ມາເຮັດວຽກຊ່ອຍບ່າວເລ່. ເທີວ່າບໍ່ຢາກບວດ ຫ້ວຍ ລະບ່າວຮ້າຍ ບໍ່ບວດໃຜຊິ ແນວກິນກໍຖືວ່າພໍເຫຼືອເນາະພີ່ນ້ອງ ພໍຢູ່ພໍກິນຢູ່. ໝູໂຕໜຶ່ງ 110 ໂລ ແຕ່ວ່າຕິດແມ່ພໍ່ມິນນີ້ໄວ້.